ໄວ້ ບໍ່ໄດ້ເສຍຫຍັງ ພີ່ນ້ອງ ບັນທຶກ ລວມບັນທຶກຂໍ້ຄວາມຕ່າງໆ ສົ່ງໃຫ້ສະຫະປະຊາຊາດ ສົ່ງໃຫ້ອາເມລິກາ ສົ່ງໃຫ້ໂລກ ເບີຍໜ້າມັນອອກມາ ພວກເດຍລະສານ ພວກສັດ ພວກໝາປ່າເຖື່ອນ ມານຳຂ້າຄົນລາວ ຊິໄປນຳຂ້າຮອດເມືອງໄທພຸ້ນ ໂທ້ ພີ່ນ້ອງຄົນໄທເອີຍ ຄັນເຫັນໜ້າພວກນີ້ໄປຢຽບໃຫ້ແດ່ເດີ ຂໍໂທດ ບໍ່ໄດ້ແຮງດອກ ຢຽບຊື່ໆ ເອົາເກີບອີແຕະຢຽບໃຫ້ແດ່ເດີ ສາທຸເດີພີ່ນ້ອງຄົນໄທ ຄັນພວກທ່ານຢຽບໜ້າພວກນີ້ໄດ້ຫັ້ນນາ ພວກທີ່ຢາກຂ້າຄົນນີ້ນະ ໃນປະເທດຂອງທ່ານນັ້ນນະ ທ່ານຊິໃຫ້ເຮັດຫວາ ຖາມແດ່ Cet comportement, est-ce que c'est correct pour vous? ພີ່ນ້ອງຄົນໄທຄິດວ່າມັນດີບໍ່? ຊິໃຫ້ຄົນພວກນີ້ນຳໄປຂ້າຄົນຢູ່ບ້ານທ່ານນັ້ນ ມັນດີບໍ່? ຂ້າພະເຈົ້າວ່າ no ປະເທດໃດເຂົາບໍ່ອະນຸຍາດໃດພີ່ນ້ອງ ເຂົາບໍ່ອະນຸຍາດດອກ ມີແຕ່ປະເທດລາວນີ້ແຫຼະ ປະເທດລາວນີ້ແຫຼະ ຈາຂ້າຄົນຢູ່ຕາມສື່ສານມວນຊົນ ອອກມາຂີ່ລົດແລ້ວກະອ້າງວ່າຕົວມີລົດ ຊິເວົ້າຢູ່ບ້ານກໍບໍ່ເວົ້າ ຂີ່ລົດແລ້ວເວົ້າຊິຈາຂ້າຄົນອອກໜ້າອອກຕາ ຈົດໄວ້ເດີ ບັນທຶກໄວ້ເດີ ບາດເວລາມັນປ່ຽນແປງຄືກັບອັນອີຣານຫັ້ນນາ ພວກເຮົາຈຶ່ງຊິບໍ່ໄດ້ຊອກຍາກພີ່ນ້ອງ ບໍ່ໄດ້ຊອກຍາກ ມັນມີໜ້າມີຕາເບິດ ບັກພວກມັນເວົ້ານີ້ນະ ກົບມັນຊິໄປລີ້ຢູ່ໃສ ມັນຊິລົງຮູໃດ ພວກເຮົາກໍຊິຮູ້ ບັນທຶກໄວ້ເດີ ນ້ຳບົກມົດກິນປາ ນ້ຳໝັກມາປາກິນມົດ ພີ່ນ້ອງ ເປັນໄປໄດ້ທັງນັ້ນ ໃນຕອນນີ້ພີ່ນ້ອງ ຫຼາຍຄົນກັງວົນນຳອາເມລິກາ ແຕ່ອາເມລິກາເຂົາບໍ່ໄດ້ກັງວົນເດີ ເພາະວ່າເຂົາມີມິດຊັນຄັກແນ່ ດຽວນີ້ກຳລັງໃຕ້ດິນຂອງອາເມລິກາເຂົ້າໄປແລ້ວພີ່ນ້ອງ ປະກອບອາວຸດໃຫ້ພວກຊາວຄົນອີຣານທີ່ຕໍ່ຕ້ານ ທີ່ພວກມັກປະຊາທິປະໄຕ ເຂົາໄປຍິງຢູ່ກາງເຕຫະຣານ ແລະ ຈັດການຕຳຫຼວດນະພີ່ນ້ອງ ເຂົາມີພັກມີຝ່າຍແລ້ວພີ່ນ້ອງ ພວກ ICG ນີ້ມັນຊິໄປລີ້ຢູ່ໃສຕໍ່ໄປ? ຕອນນີ້ມັນຈະຄິດວ່າເອົາໜ້າເອົາຕາ ຕາມຄຳສັ່ງຂອງນາຍມັນໄລ່ລ່າອາເມລິກາທີ່ຍົນຕົກພີ່ນ້ອງ ແຕ່ກະຄືຊິຂ່າວດີຢູ່ດອກ ຂ້າພະເຈົ້າເບິ່ງ ສອງຄົນທີ່ຍົນຕົກນັ້ນ ເອົາໄດ້ແລ້ວຄົນໜຶ່ງ ອີກຄົນໜຶ່ງປາກົດວ່າກຳລັງຊ່ວຍຢູ່ ຄືຊິໄດ້ໄປແລ້ວ ເພາະວ່າອິດສະຣາແອນເຂົາມີບ່ອນຈັບໄດ້ ໄດ້ຮັບສັນຍານທີ່ດີ. ດັ່ງນັ້ນພີ່ນ້ອງ ອາເມລິກາຖະຫຼົ່ມເລີຍບາດນີ້ ຜູ້ໃດທີ່ມັນເປັນປະຊາຊົນເປັນຫຍັງບໍ່ກ່ຽວແລ້ວ ຖ້າມັນຈັບອາວຸດ ຖະຫຼົ່ມເລີຍ B-52 ໂຮຍເລີຍພີ່ນ້ອງ ບໍ່ຕ້ອງຫ່ວງ ໂຮຍລົງໄປເລີຍ ພວກປະຊາຊົນທີ່ວ່າເອົາໝາໄປລ່າແບບຂ້າພະເຈົ້າເຫັນນີ້ນະ ໃຫ້ມັນໂຊໂລດ ເອົາໝາຂຶ້ນເທິງພູເທິງຜາ ເອົາປືນອາກ້າຂຶ້ນຕາມພູປີນນັ້ນປີນນີ້ ຊິໄປຫາໄລ່ຈັບຫັ້ນນະ ໂຮຍໃສ່ມັນເລີຍ. ສາທຸເດີ President Trump ຂ້າພະເຈົ້າຢາກໃຫ້ທະຫານອາເມລິການີ້ເຮັດຊະ ຄັນຂ້າພະເຈົ້ານີ້ຄືຊິສັ່ງເຮັດແລ້ວ ຂ້າພະເຈົ້າຄືຊິບໍ່ອົດດອກພີ່ນ້ອງເອີຍ ຂ້າພະເຈົ້າບໍ່ອົດດອກ ສົງຄາມຄືສົງຄາມ ສົງຄາມຄືສົງຄາມ ບໍ່ຕ້ອງຕໍ່ລອງກັບມັນອີກ ເພາະວ່າເລື່ອງນີ້ຢູ່ເບື້ອງຫຼັງ ຂ້າພະເຈົ້າຮູ້ວ່າແມ່ນໃຜ ຢູ່ເບື້ອງຫຼັງນີ້ແມ່ນຣັດເຊຍກັບຈີນເດີພີ່ນ້ອງເດີ ເລື່ອງນີ້ຣັດເຊຍກັບຈີນ ອາເມລິກາຍັງອ່ອນແຕ້ມຫຼາຍ ໂດນັລ ທຣຳນີ້ນະ ຂ້າພະເຈົ້າຫຶນໃສ່ໂດນັລ ທຣຳຢູ່ໂທດໆຢູ່ດຽວນີ້ນະ ຍັງຊິໄປເວົ້າດີນຳມັນອີກຫຍັງ ບັກປູຕິນຫັ້ນນະ ຊຸກຢູເຄຣນໃສ່ແລ້ວກໍແລ້ວຕົວະ ແຕ່ປາກົດວ່າໂດນັລ ທຣຳນັດພົບກັບອັນນ່າ ເຊເລັນສກີໃໝ່ເດີ ຕັ້ງແຕ່ກີ້ໂດນັລ ທຣຳເວົ້າວ່າ ກັບ ເຈດີ ແວນ ເວົ້າວ່າ ເຊເລັນສກີ you have no card ວ່າຊັ້ນ ແຕ່ຕອນນີ້ຄາດຂອງເຊເລັນສກີມີສາມໝາກແອັດພຸ້ນນະ ມີ three ace ເຊເລັນສກີມີສາມແອັດພຸ້ນດຽວນີ້ນະ ບໍ່ແມ່ນທຳມະດາເດ້ ນ້ອງຊາຍເຊເລັນສກີຂ້ອຍມີສາມແອັດພຸ້ນໄດ໋ ບາດນີ້ໄດ໋ ພໍ່ໃຫຍ່ທຣຳຕ້ອງໄດ້ງໍ້ເຊເລັນສກີ ຕ້ອງຈຳໄວ້ ຄົນອາເມລິກາ ທະຫານອາເມລິກາ ຈຳໄວ້ ທະຫານອາເມລິກາຕາຍຍ້ອນອັນນ່າ ອັນນັ້ນ ໂດຣນຂອງອີຣານ ໂດຣນຊາຮິດ ຕາຍໄປສີ່ຫ້າຄົນພຸ້ນຕົວະ ແຕ່ວ່າເຊເລັນສກີສ່ຳນັ້ນບໍ່ແມ່ນຫຍັງ ຂອງກິນກັບເຂົ້າຈິກຈ່ອຍສ່ຳຊາຮິດຫັ້ນນະ ເຊເລັນສກີປາບໄດ້ເບິດ ໃຊ້ອັນນັ້ນ ໂດຣນຕົວນັ້ນຂຶ້ນໄປຕຳເອົາ ແລ້ວກໍໃຊ້ປືນຕິດທ້າຍລົດນັ້ນ ແສງໄຟສາຍຂຶ້ນໄປໃສ່ແລ້ວ ມາກາງຄືນກໍແຍງໄຟສາຍຂຶ້ນໄປແລ້ວ ໄຟສາຍຖືກປັບ ແລ້ວມີແສງ ແລ້ວຟາດຂຶ້ນໄປຕາມນັ້ນແຫຼະ ລຽບຮ້ອຍ. ມັນບໍ່ແມ່ນໄຟສາຍ ມັນແມ່ນຫຍັງເກາະ ເລເຊີ ຍິງຂຶ້ນໄປຕາມເລເຊີ ເລເຊີຖືກກໍແມ່ນຍິງຖືກໂລດ. ຢູເຄຣນເຂົາໃຊ້ປະສົບການໃນສະໜາມລົບ ພີ່ນ້ອງ ເຂົາໃຊ້ແສງເລເຊີຕິດໃສ່ປາຍປືນນັ້ນນະ ເຍືອງຂຶ້ນໄປເຫັນມັນຖືກລົບປັບ ແມ່ນລະລວດໂລດ ລັ່ນໄກກໍພໍດີແມ່ນລົງມາໂລດ ພີ່ນ້ອງ. ຢູເຄຣນເປັນປະສົບການ ແປວ່າເປັນຜູ້ປະສົບການໃນສະໜາມລົບຕົວຈິງ. ມັນບໍ່ມີແນວເຮັດ ມັນໄປຮ້ອງເມືອງປາກຊີເປັນເມືອງຄຳໄຕນັ້ນນະ. ດີແລ້ວ ໃຫ້ປະຊາຊົນຢຽບຫົວມັນຢູ່ໃນຫັ້ນແຫຼະ ໃນປາກເຊນັ້ນແຫຼະ. ຊື່ສຽງກໍມັນຢຽບຢູ່ໃນປາກເຊ ຊື່ສຽງບັກຄຳໄຕຫັ້ນນະ. ໃສ່ຊື່ເມືອງຄຳຕາຍເດີພີ່ນ້ອງເດີ ເມືອງບັກຄຳຕາຍ. ດັ່ງນັ້ນຄວາມຊົ່ວຂອງມັນ ຄວາມຊົ່ວຂອງບັກຄຳໄຕ ຕັ້ງແຕ່ຕາຍໄປແລ້ວມັນຍັງມີພິດ ຕາຍໄປແລ້ວຍັງຂວາງໂລກ ຂວາງບ້ານ ຂວາງເມືອງ ຍັງເອົາລູກມານັ່ງໃນອຳນາດ. ຂ້າພະເຈົ້າວ່າເຖິງຈຸດຈົບຂອງມັນຄືກັນເດ້. ຄົນເຮົານີ້ມັນມີຂຶ້ນມີລົງພີ່ນ້ອງ. ຊະຕານີ້ນະ ຍາມຊະຕາມັນຂຶ້ນ ມັນຄິດວ່າຊິຂຶ້ນຄືບັ້ງໄຟຍາຄູໂຄດນີ້ນະ. ຜູ້ໃດຮູ້ຈັກບັ້ງໄຟຍາຄູໂຄດບໍ່? ຍາມຊະຕາມັນຂຶ້ນ ມັນມີອຳນາດນີ້ນະ ທັງເອື້ອຍທັງນ້ອງຂົນມາເບິດ ມານັ່ງຢູ່ໃນອຳນາດນີ້ນະ. ຂະໜາດລະບອບອານາຈັກລາວກໍຍັງບໍ່ເຮັດແບບນັ້ນ. ຊາດຳ ຮູເຊນ ເຮັດແບບນັ້ນ ເອົາລູກ ເຊວເຊສກູ ສ່ຽວບັກໄກສອນ ພົມວິຫານ ກໍເອົາລູກ ລູກຊາຍນີ້ກວາດຜູ້ຍິງມານອນນຳເປັນ 400-500 ຄົນ ຂັງໄວ້ຢູ່ໃຕ້ດິນ ບັກເຊວເຊສກູ. ບັກຊາດຳ ຮູເຊນ ຄືກັນ ລູກມັນນະ ເອົາພວກຜູ້ຍິງທີ່ໜ້າຕາງາມໆມານອນນຳ 400-500 ຄົນ ຫຼັງຈາກເບື່ອແລ້ວໄປຂັງໄວ້ຢູ່ໃຕ້ດິນ. ສຸດທ້າຍຍັງບໍ່ລະ ບັກໂອໄດນັ້ນນະ ຕາຍເບິດທັງຫຼານທັງເຫຼນ ຕາຍເບິດທັງໂຄດ ເຫັນບໍ່? ແລະຕໍ່ໄປຄອບຄົວບັກຄຳໄຕ ມຶງຈຳເອົາໄວ້ໃສ່ໜ້າຜາກໄວ້ ຄົນລາວເບິດທັງປະເທດ ຈື່ໄວ້ເດີ ຈື່ໄວ້ ຜູ້ໃດຍັງມີຊີວິດຢູ່ນັ້ນ ຈື່ເອົາໄວ້ ຈື່ໄວ້ໃນຫົວໃຈ ຂຽນໄວ້ໃສ່ໜັງໝາ ຊື່ບັກຄຳໄຕ ຊື່ວ່າຫງຽນທາຢານ ມັນບໍ່ແມ່ນແກ້ວ ມັນບໍ່ແມ່ນລາວ ບັກຫງຽນທາຢານ ຕະກຸນທາຢານ ພີ່ນ້ອງ ຫງຽນທາຢານ ມັນເປັນລູກນ້ອງບັກຫງຽນວົງກວກ ພີ່ນ້ອງ ມັນເປັນລູກນ້ອງບັກໄກສອງ ນີ້ແຫຼະ ແກ້ວທັງນັ້ນ ທັງຕະກຸນ. ພີ່ນ້ອງ ຂ້າພະເຈົ້າບໍ່ໄດ້ຣາຊິສ ບໍ່ໄດ້ຕໍ່ຕ້ານແກ້ວເດີ ບໍ່ໄດ້ຕໍ່ຕ້ານຄົນຫວຽດເດີ. ຄົນຫວຽດທີ່ມາແບບໃຫ້ກຽດໃຫ້ສັກສີ ຢູ່ຮ່ວມກັນແບບສັນຕິ ໜີມາຢູ່ເມືອງລາວກໍແມ່ນມາລີ້ໄພ ມາອາໄສ ອັນນັ້ນຂ້າພະເຈົ້າບໍ່ມີຣາຊິສເດີ ບໍ່ມີ. ດັ່ງນັ້ນພວກຟາຊິສແມ່ນພວກນີ້ ພວກຣາຊິສກໍແມ່ນພວກນີ້. ຂ້າພະເຈົ້າເປັນລາວ 100% ແຕ່ຂ້າພະເຈົ້າບໍ່ເຄີຍມີຄວາມຄິດຣາຊິສ ຢູ່ໄດ້ກັບທຸກກຸ່ມທຸກຝ່າຍ ຢູ່ໄດ້ກັບທຸກຄົນທຸກຊາດທຸກເຊື້ອທຸກເຜົ່າທຸກພັນ. ເມືອງຂ້າພະເຈົ້າຢູ່ນີ້ນະ 100 ກວ່າຊາດພີ່ນ້ອງ 180 190 ຊາດ. ຂ້າພະເຈົ້າບໍ່ເຄີຍມີບັນຫາກັບເຊື້ອຊາດເຜົ່າພັນໃດໆທັງສິ້ນ. ແກ້ວກໍມີ ເຈັກກໍມີ ຢູ່ຂ້າງບ້ານຂ້າພະເຈົ້ານີ້ ບໍ່ມີບັນຫາ. ຕື່ນໜ້າມາກໍເຫັນໜ້າໂລດ. Hi my friend, bonjour mon ami, comment ça va, how are you today? ເຫັນບໍ່? ບໍ່ມີຫຍັງ. ອັນນີ້ແມ່ນຄວາມຄິດສ້າງສັນກັນເບິດ. ຢູ່ກັນໄດ້ແບບສະຫງົບ. ເຫັນບໍ່? ໂຈນມານກໍເຂົ້າມາໃກ້ບໍ່ໄດ້ ຄັນເຈົ້າສາມັກຄີກັນແລ້ວ. ຊິເປັນຫວຽດ ເປັນເຈັກ ເປັນຈີນ ຢູ່ໃສກໍໄດ້. ແຕ່ວ່າຢູ່ພາຍໃຕ້ກົດໝາຍອັນດຽວ. ທີ່ຂ້າພະເຈົ້າຢູ່ນຳແກວບໍ່ໄດ້ ກໍຍ້ອນວ່າກົດໝາຍຜະເດັດການ, ແກວຜະເດັດການ, ແກວຄອມມູນິດ ທີ່ຂ້າພະເຈົ້າເວົ້ານີ້ນະ. ນີ້ເນາະ. ເອົາ ດຽວນີ້ເຂົ້າມາຢູ່ໃນວ່າເລື່ອງອີຣານ. ແມ່ນແຫຼະ ລໍໂອກາດ. ດັ່ງນັ້ນໂອກາດນີ້ຕ້ອງເອົາແທ້ເອົາວ່າ. ໜຶ່ງ ລັດຖະບານອົດສະຕຣາລີ, ລັດຖະບານອາເມລິກາ, ລັດຖະບານການາດາ, ລັດຖະບານຝຣັ່ງເສດ, ລັດຖະບານນິວຊີແລນ, ລັດຖະບານເຢຍລະມັນ, ສາມ ສີ່ ຫ້າ ປະເທດນີ້ຕ້ອງເວົ້າໃຫ້ໄດ້, ຕ້ອງເອົາໃຫ້ໄດ້, ຕ້ອງລັອບບີ້ໃຫ້ໄດ້ ພີ່ນ້ອງ. ບາດນີ້ ເລື່ອງອີຣານນີ້ ແຖວຢູໂຣບຢາກແກ້ແຄ້ນໂດນັລ ທຣຳ ບໍ່ມັກໂດນັລ ທຣຳ ແຕ່ລືມຄົນອາເມລິກາ. ຄົນອາເມລິກາເຂົາຈຳດີເດ້. ເຈົ້າບໍ່ມັກໂດນັລ ທຣຳກໍຈິງ ແຕ່ເຈົ້າຕໍ່ຕ້ານອາເມລິກາ. ບາດນີ້ຄັນເຈົ້າຊິຕາຍມາ ພວກຢູໂຣບຊິຕາຍມາ ພັດອາໄສອາເມລິກາ. ສົງຄາມໂລກຄັ້ງທີສອງກໍອາໄສອາເມລິກາ, ສົງຄາມໂລກຄັ້ງທີໜຶ່ງກໍອາໄສອາເມລິກາ. ອາວຸດຍຸດທະພັນ ທະຫານໄປຊ່ອຍ. ນີ້ ບາດນີ້ເຮັດໄປເຮັດມາ ຂັດໃສ່ອາເມລິກາເລື່ອງເຮັດສົງຄາມອີຣານ ເພາະເພິ່ນມີຜົນປະໂຫຍດກັບອີຣານ. ອີຣານໄປຝາກເງິນໄວ້ໃນຝຣັ່ງເສດຫຼວງຫຼາຍໄພມາກ ກໍມັນນະນາ ເລື່ອງຂອງມັນນະ. ແລ້ວກໍສາສະໜາພວກອິດສະລາມໄປຕັ້ງຢູ່ໃນຝຣັ່ງ ເຊັກອິດສະລາມຢູ່ໃນຝຣັ່ງເສດນັ້ນຫຼາຍກວ່າໝູ່ທີ່ສຸດ. ພວກນີ້ມີອຳນາດຕໍ່ລອງທາງການເມືອງ ເຮັດໃຫ້ລັດຖະບານຝຣັ່ງຕ້ອງເປັນແບບນີ້ ຕໍ່ຕ້ານອາເມລິກາ. ແຕ່ໃນທີ່ສຸດ ຝຣັ່ງເສດຈ່າຍລາຄາແພງ ພີ່ນ້ອງ. ຕອນເຂົາເຮັດບໍ່ຮ່ວມ ບໍ່ສັນຍານທີ່ດີ ບໍ່ເຫັນດີນຳ ຕອບເຂົາໄປວ່າ Ce n'est pas ma guerre. ຈັກໜ້ອຍເຂົາກໍຊິຕອບເຈົ້າວ່າ Ce n'est pas notre guerre ເຂົາກໍຊິວ່າຄືກັນ. ອາເມລິກາເຂົາຊິຕອບແບບນັ້ນ. ຖ້າເບິ່ງ ຄັນສົມມຸດຣັດເຊຍກັບຈີນມາລຸກລານເຈົ້າ, ອາເມລິກາມັນບໍ່ກ້າມາລຸກລານດອກ ຣັດເຊຍກັບຈີນນະ ຮັບຮອງ. ຂ້າພະເຈົ້າວ່າໂລກນີ້ນະ ຈີນບໍ່ກ້າເຮັດສົງຄາມກັບອາເມລິກາດອກ. ຣັດເຊຍກໍບໍ່ກ້າເຮັດສົງຄາມກັບອາເມລິກາດອກ ຮັບຮອງ. ແຕ່ເຮັດສົງຄາມກັບຢູໂຣບ ເຮັດສົງຄາມກັບເອເຊຍ ມັນເຮັດ ຈີນນີ້ນະ ມັນເຮັດ ມັນເຮັດແນ່ນອນ ມັນບໍ່ຢ້ານ. ແຕ່ກັບອາເມລິການີ້ມັນບໍ່ກ້າ. ຂ້າພະເຈົ້າຊິບອກພວກທ່ານໄວ້ໂລດ ອາເມລິກາກັບຣັດເຊຍກັບຈີນນີ້ ມັນເວົ້າກັນໄດ້ມື້ໜຶ່ງ ແຕ່ວ່າຜົນປະໂຫຍດບໍ່ລົງໂຕ ເຂົາກໍຕົກລົງກັນໄດ້ ເຂົາລົມກັນໄດ້ ເຂົາໂທຫາກັນຢູ່. ດັ່ງນັ້ນ ໂດນັລ ທຣຳ ເປັນຫຍັງຈັ່ງພະຍາຍາມເອົາໃຈປູຕິນໄວ້? ກໍຍ້ອນວ່າບໍ່ຢາກໃຫ້ມັນລົ້ມ. ຄັນມັນລົ້ມໄປແລ້ວ ຢ້ານຢູໂຣບແຖວນັ້ນ ຢ້ານອັນນັ້ນ ພວກເຂົາຮ້ອງວ່າພວກອັນບັນການິສ ພວກອັນນ່າ Pays de l'Est ນັ້ນຈະເດືອດຮ້ອນ. ຈັ່ງໃຫ້ປູຕິນນີ້ຢູ່ ແລະກໍໃຫ້ມັນຖອຍອອກຈາກສົງຄາມນີ້ ໃຫ້ມັນຢຸດສົງຄາມນີ້ ແລະກໍຈະຮ່ວມມືຄ້າຂາຍເທົ່ານັ້ນ. ໂດນັລ ທຣຳ ດຶງຂາໄວ້ຊື່ໆ ແຕ່ຮູ້ຈັກວ່າຣັດເຊຍນີ້ບໍ່ດີ ເປັນຄົນບໍ່ດີຢູ່ແລ້ວ. ນີ້ ເຂົາກໍຮູ້ ເພາະລູກເຂີຍຂອງໂດນັລ ທຣຳ ກໍແມ່ນຄົນຣັດເຊຍ ມັນຮູ້ດີ ມັນຮູ້ດີ ພີ່ນ້ອງ. ດັ່ງນັ້ນ ເຂົາບໍ່ຢາກໃຫ້ສົງຄາມນີ້ເກີດຂຶ້ນຈາກມະຫາອຳນາດກັບມະຫາອຳນາດຟັນກັນ ແລະ ມັນຊິເກີດສົງຄາມນິວເຄລຍ ເຂົາບໍ່ຢາກມີເທົ່ານັ້ນຊື່ໆ. ແຕ່ອາເມລິການີ້ ເຂົາມີວິທີ ມີທ່ວງທ່າທີຂອງເຂົາໃນການຕອບໂຕ້ຣັດເຊຍ ແລະ ຈີນ. ຈັດການລູກນ້ອງມັນ ບໍ່ເຮັດກັບມັນໂດຍຕົງ ແຕ່ເຮັດກັບລູກນ້ອງມັນ ປິດລ້ອມມັນ. ເຫັນບໍ່ ອາເມລິກາເຮັດ ຕັດທໍ່ນ້ຳລ້ຽງມັນ. ລາງຄົນວ່າ ເອີຍ ຕອນໂດນັລ ທຣຳ ນີ້ນະ ເຮັດກັບອີຣານນີ້ນະ ຈີນ ໂອ້ຍ ສວຍໂອກາດ ສວຍໂອກາດ ໄດ້ທ່າໄດ້ວຽກ ນັກໂຄສະນາຊວນເຊື່ອເພິ່ນ ຈີນໄດ້ເບິດທຸກຢ່າງ. ຈີນບໍ່ເຮັດຫຍັງ ນັ່ງຖ້າເກັບເງິນ ເພິ່ນວ່າ ເຈົ້າໄດ້ຢູ່ ແຕ່ມັນບໍ່ໄດ້ໝາຍວ່າສະເໝີໄປເຈົ້າຊິໄດ້. ໃນທີ່ສຸດ 40 ກວ່າປະເທດ ລວມທັງປະເທດໄທນັ້ນແຫຼະ ຕ້ອງມາ sécuriser Hormuz ຂໍອຳນາດສະຫະປະຊາຊາດ ເພື່ອເປີດຊ່ອງແຄບຮອມຸສ ໃຫ້ໄດ້ເດີນເຮືອຄ້າຂາຍໄປມາຫາສູ່. ອາເມລິກາຍັງຢູ່ຫັ້ນ. ຄັນອາເມລິກາອອກໄປແລ້ວ ເຈົ້າຊິເຮັດໄດ້ບໍ່ລະ? ເຈົ້າຊິໄປລອດບໍ່? ເຈົ້າຊິມີອາວຸດພໍບໍ່? ເຈົ້າຊິມີຄວາມສາມາດໄປບໍ່ ຄັນອາເມລິກາອອກຈາກຫັ້ນ? ຖາມເບິ່ງແດ່. ສົມມຸດອາເມລິກາລ້າງມືຊະຈັ່ງຊີ້ນະ ເຈົ້າຊິເຮັດໄດ້ບໍ່? ປະເທດຕາເວັນອອກກາງຊິໝັ້ນໃຈບໍ່? ດັ່ງນັ້ນບໍ່ແມ່ນ ອາເມລິກາບໍ່ໄດ້ໄປໃສ ອາເມລິກາຢູ່ນັ້ນແຫຼະ. ອາເມລິກາຢູ່ນຳອິດສະຣາແອນ ອາເມລິກາຄວບຄຸມອີຣານແຫຼະ ເຂົາຄວບຄຸມແຫຼະ ຄົນຂອງເຂົາເຂົ້າໄປແຫຼະ. ເຂົາບໍ່ໄດ້ເອົາທະຫານເຂົ້າໄປໂດຍຕົງ ແຕ່ເຂົາໜູນຫຼັງໃຫ້ທະຫານນັ້ນເຂົ້າໄປ ກຳລັງອີຣານເສລີເຂົ້າໄປ. ດຽວນີ້ເຂົາຍອງໃຫ້ເຈົ້າໝຸ່ນກ່ອນ ຍອງໃຫ້ເຈົ້າອ່ອນແອກ່ອນ ເຮັດໃຫ້ເຈົ້າແຕກແຍກກັນກ່ອນ ເຮັດໃຫ້ເຈົ້າຫົວຂາດກ່ອນ ພີ່ນ້ອງ. ຄັນວ່າງູກໍບໍ່ມີຫົວແລ້ວ ມຶງໄປໂລດໂຕນັ້ນ ມຶງອ້າງຂຶ້ນມາໂລດ ອອກທີວີມາໂຊໂລດ ເຂົາເຫັນເບິດ. ຕໍ່ໄປເຂົາຊິເດັດຫົວໃຜ? ຕໍ່ໄປເຂົາຊິເດັດຫົວບັກຮູຕີນັ້ນແຫຼະ ບັກມາອອກທີວີແບບໆໆນັ້ນແຫຼະ. ສະຖານີນະ ເຂົາປ່ອຍເຈົ້າເວົ້າຊື່ໆໃດ໋. ຖ້າເຂົາບໍ່ຢາກໃຫ້ເຈົ້າເວົ້ານະ ເຂົາເດັດຫົວແຕ່ດົນແລ້ວ ແຕ່ເຂົາປ່ອຍມັນໃຫ້ມັນ